ຈຸດເຊັກອິນເຂົາເຈົ້ານີ້ກວ້າງໃຫຍ່. ປະເທດລາວຍັງມີຕົ້ນໄມ້ຢູ່ບໍ່ ເຂົາເຈົ້າຖາມ. ສະບາຍດີກັບບັນຍາກາດຕອນເຊົ້າໆ ຢູ່ທີ່ໄຊງ່ອນ ໂຮຈິມິນຊິຕີ້ເນາະ ປະເທດຫວຽດນາມ. ຕອນນີ້ປ້າດາວິນກຳລັງເອີ້ນລົດ ເອີ້ນແກັບເນາະ ທີ່ຈະໄປສະໜາມບິນສາກົນຢູ່ທີ່ໂຮຈິມິນຊິຕີ້. ເຮົາຈະເດີນທາງໄປທີ່ດານັງເນາະ ເອີ້ນແກັບຄາເນາະ ມາຮັບ. ຈາກນີ້ໄປສະໜາມບິນມີແຕ່ 97,000 ດອງ 97,000 ດອງ. ມື້ນັ້ນປ້າດາວິນບິນມາຈາກນະຄອນຫຼວງວຽງຈັນ ແລ້ວກໍມາລົງສະໜາມບິນ ແລ້ວກໍເອົາແທັກຊີຈາກສະໜາມບິນມາທີ່ໂຮງແຮມນະ ມາທີ່ໂຮງແຮມມື້ນັ້ນຫັ້ນ 400,000 ດອງ. ມື້ນີ້ເຮົາເອີ້ນແກັບໄປ ມີແຕ່ 97 ດອງນະທຸກຄົນ ຕ່າງກັນຂະໜາດໃດ ຖ້າເຮົາເອີ້ນແກັບຫັ້ນເນາະ. ຕອນນັ້ນປ້າດາວິນມາແລ້ວ ປ້າດາວິນຍັງບໍ່ທັນໄດ້ໂຫຼດແກັບເທື່ອ ກໍເລີຍບໍ່ໄດ້ເອີ້ນເນາະ. ຖ້າຜູ້ໃດມີແອັບແກັບຢູ່ແລ້ວ ກໍມາກໍສາມາດເອີ້ນແກັບໄດ້ເນາະ. ລາຄາຖືກຢູ່ພີ້ນະ ແກັບນະ ລາຄາຖືກເດ້. ຖ້າເຮົາເອົາແທັກຊີສະໜາມບິນກໍຈະແພງເນາະ. ອັນນີ້ເຮົາຈະເດີນທາງໄປ ແລ້ວກໍດຽວຈະເປັນຈັ່ງໃດ ຈະຖ່າຍບັນຍາກາດໃນການເດີນທາງໄປທີ່ດານັງໃຫ້ທຸກຄົນໄດ້ເບິ່ງກັນ ກໍລອງຕິດຕາມກັນ ການເດີນທາງເນາະທຸກຄົນ. ມ່ວນແຮງເນາະ ມາທ່ຽວທີ່ໂຮຈິມິນຊິຕີ້ ອາດຈະບໍ່ໄດ້ໄປເລາະທຸກແຈທຸກມຸມ ແຕ່ກໍໄດ້ມາເລາະແຖວໆໃຈກາງເມືອງ ແລ້ວກໍຫຼາຍໆຈຸດຫຼາຍໆບ່ອນເນາະ. ແຕ່ວ່າປ້າດາວິນບໍ່ໄດ້ເນັ້ນໄປສະຖານທີ່ທ່ອງທ່ຽວນະ ເຮົາຈະເນັ້ນເລາະໄປທົ່ວເມືອງຫຍັງປະມານນັ້ນຊື່ໆນະ. ກໍດຽວເປັນອັນໃດນັ້ນ ລອງຕິດຕາມການເດີນທາງຂອງປ້າດາວິນໃນການເດີນທາງໄປທີ່ດານັງ ແລ້ວກໍດຽວຕິດຕາມການເດີນທາງເລາະທ່ຽວປະເທດຫວຽດນາມໄປພ້ອມໆກັນເດີ້. 6 ໂມງ 40 ນາທີໃນຕອນນີ້ ໄປ ຮູ້ສຶກວ່າຍັງງຽບສະຫງົບຢູ່ເດ້. ຮ້ານນີ້ກໍຄົນຫຼາຍແຮງເນາະ ຕະຫຼອດໝົດມື້. ຖ້າເປັນຮ້ານຂອງຫວານ ຮ້ານນ້ຳ ຮ້ານກາເຟ ຮ້ານຄາເຟຈັ່ງຊີ້ນະ ຄົນຫວຽດນາມຫຼາຍອີ່ຫຼີເນາະ ເຂົາເຈົ້າມານັ່ງຄາເຟກັນນະ. ແລ້ວກໍຕາມຖະໜົນຫົນທາງ ຕາມແຄມຖະໜົນຫົນທາງ ເຂົາເຈົ້າເອົາຕັ່ງມານັ່ງກິນນ້ຳຊາກັນອີ່ຫຍັງຈັ່ງຊີ້ນະ. ວັດທະນະທຳເຂົາເຈົ້າແບບອັນນັ້ນເດ້. ບັນຍາກາດໃນຕົວເມືອງຕອນເຊົ້າກໍໃກ້ຈະ 7 ໂມງແລ້ວ ກໍຍັງຖືວ່າຍັງບໍ່ໄດ້ວຸ່ນວາຍຫຍັງຫຼາຍເທື່ອນະ ກໍຍັງງຽບໆຢູ່. ເຮົາພັກຢູ່ໃກ້ໆແຖວນີ້ ແຖວໃຈກາງເມືອງໄຊງ່ອນ. ແຖວນີ້ກໍຈະມີຕຶກເກົ່າ ຕຶກສະໄໝເມື່ອກ່ອນເຂົາເຈົ້າຊິແບ່ງເປັນຫວຽດນາມໃຕ້ກັບຫວຽດນາມເໜືອນະ. ຕອນສະໄໝສົງຄາມຫັ້ນນະ ຫວຽດນາມໃຕ້ກໍຈະຖືກອາເມລິກາມາຄວບຄຸມອີ່ຫຍັງປະມານນັ້ນບໍ. ສ່ວນທາງເໜືອກໍຈະເປັນທ່ານໂຮຈິມິນ ທ່ານໂຮຈິມິນນະ ກໍຈະຕໍ່ສູ້ກັນ ຫວຽດນາມໃຕ້ກັບຫວຽດນາມເໜືອຕອນນັ້ນ. ແຕ່ສຸດທ້າຍກໍລວມກັນເປັນຫວຽດນາມອັນດຽວກັນ. ອໍ ອັນນີ້ກໍເປັນສວນເນາະ. ເມື່ອວານເຮົາຍັງບໍ່ທັນ ເຮົາບໍ່ເຄີຍໄດ້ມາຍ່າງເລີຍ. ຫວຽດນາມເຂົາເຈົ້າປູກຕົ້ນໄມ້ຫຼາຍ. ທາງນີ້ກໍເປັນສວນ. ອ້າວ ເຫັນຕຳຫຼວດຫວຽດນາມລະ. ປ້າດາວິນແປກຢ່າງໜຶ່ງເດ້ ປ້າດາວິນມາທີ່ໂຮຈິມິນຊິຕີ້ນີ້ ມີສອງຄົນແລ້ວ ເຂົາເຈົ້າຖາມປ້າດາວິນ ເພາະເຂົາເຈົ້າຮູ້ວ່າປ້າດາວິນມາຈາກປະເທດລາວນະ. ເຂົາເຈົ້າຖາມວ່າ ໄດ້ຍິນວ່ານ້ຳມັນຢູ່ທີ່ປະເທດລາວແພງໆ ວ່າຊັ້ນ ເຂົາເຈົ້າວ່າ. ກໍແມ່ນຄວາມຈິງເດ້ເນາະ ເພາະວ່າຖ້າໄປເບິ່ງແລ້ວໃນອາຊຽນເຮົາ ນອກຈາກສິງກະໂປແລ້ວ ໜ້າຈະແມ່ນປະເທດລາວເຮົານີ້ແຫຼະທີ່ນ້ຳມັນແພງທີ່ສຸດນະ. ແລ້ວກໍມີອີກຄຳຖາມໜຶ່ງ ເຂົາເຈົ້າຖາມວ່າ ປະເທດລາວຍັງມີຕົ້ນໄມ້ຢູ່ບໍ່ ເຂົາເຈົ້າຖາມ. ໄດ້ຍິນວ່າຄົນລາວມັກຕັດຕົ້ນໄມ້ວ່າຊັ້ນ ຄົນລາວຖາງປ່າຈົນກ້ຽງໝົດເລີຍວ່າຊັ້ນ. ເຮົາກໍເລີຍຕົກໃຈໄປເລີຍ ເຂົາເຈົ້າຖາມ. ຖ້າເກີດວ່າເຮົາໄປເບິ່ງປະມານ 10 ປີຫາ 15 ປີຍ້ອນຫຼັງໄປນະ ຕອນທີ່ປ້າດາວິນກຳລັງຮຽນຢູ່ນະ ຕອນນັ້ນແຖວບ້ານປ້າດາວິນກໍ ໂອ້ ເປັນປ່າໄມ້ໃຫຍ່ ແບບໃນປະເທດລາວເຮົາເດີນທາງໄປໃສກໍຈະເປັນປ່າໄມ້ໃຫຍ່ເນາະ. ແຕ່ວ່າຕອນນີ້ຫັ້ນ ຖ້າເຮົາເດີນທາງໄປອີກແລ້ວນະ ມັນບໍ່ຄ່ອຍມີແລ້ວເນາະ. ແລ້ວກໍຄົນຫວຽດນາມເຂົາເຈົ້າກໍ ເຂົາເຈົ້າຮູ້ມາຈາກໃສກໍບໍ່ຮູ້ນະ ເຂົາເຈົ້າຖາມປ້າດາວິນກໍແປກເລີຍ. ແຕ່ວ່າເຂົາເຈົ້າບໍ່ເຄີຍໄປລາວເດ້. ເຂົາເຈົ້າວ່າ ໄດ້ຍິນວ່າປະເທດລາວຫັ້ນ ເຂົາເຈົ້າຕັດຕົ້ນໄມ້ຫຼາຍ ເຂົາເຈົ້າຖາງປ່າຫຼາຍຫັ້ນນະ ຈົນປ່າບໍ່ມີແລ້ວ. ບໍ່ຮູ້ວ່າ ວ່າເຂົາເຈົ້າເວົ້າກັນຊາກັນບໍ່ ຫຼືຈັ່ງໃດນະ. ລົດກໍເລີ່ມຫຼາຍຂຶ້ນລະ. ແຖວນີ້ໜ້າຈະເປັນພື້ນທີ່ແຖວເຂດເມືອງເກົ່າເນາະ ກໍເລີຍເສັ້ນທາງກໍຈະນ້ອຍໆ ເສັ້ນທາງບໍ່ໄດ້ໃຫຍ່ປານໃດ ແລ້ວກໍເຂົາເຈົ້າກໍຈະເຮັດເປັນວັນເວ. ອັນນີ້ກໍເປັນວັນເວໝົດ ອັນນີ້ນີ້ ເປັນພື້ນທີ່ເມືອງເກົ່າ ຄ້າຍໆກັບແຖວແຄມຂອງນະຄອນຫຼວງວຽງຈັນນະ. ເຮົາມາຮອດແລ້ວທຸກຄົນ ມາຮອດແລ້ວ. ເຂົາເຈົ້າກໍຈະມີຕຶກຢູ່ຫຼາຍຕຶກໄດ໋ ເວລາເຮົາມາຕ້ອງບອກເຂົາເຈົ້າຊັດເຈນ. ນີ້ ອັນນີ້ຈະເປັນຈຸດທີ່ແທັກຊີເອົາເຮົາມາລົງເນາະທຸກຄົນ. ໂອ້ ສວຍງາມເລີຍ ສະໜາມບິນເຂົາເຈົ້າແມ່ນໃຫຍ່ເນາະ ສະໜາມບິນທີ່ໃຫຍ່ ແລ້ວກໍຍົນຫຼາຍ. ມື້ນັ້ນປະດາບິນມານະ ຍົນຕິດ ກວ່າຍົນຊິໄດ້ເຂົ້າມາຈອດ ກວ່າເຮົາຈະໄດ້ລົງນະ ບັກຄົນໂດນ ຍົນຫຼາຍ ຊິວ່າວຸ່ນວາຍຈັ່ງໃດກໍບໍ່ຮູ້ນະ ຍົນເຂົາເຈົ້າຫຼາຍນະ. ແຕ່ວ່າສະໜາມບິນນີ້ ປະດາບິນບໍ່ແນ່ໃຈວ່ານັ້ນ ເວລາເຮົາຊິໄປບ່ອນໃດບ່ອນໃດນີ້ ມັນຈະມີບອກວ່າໄປເທີມິນໍ 1 2 3 4 ຫຍັງກໍວ່າກັນໄປນະ. ຂອງປະດາບິນນີ້ ປະດາບິນຊື້ຜ່ານແອັບນະ ຊື້ປີ້ຜ່ານແອັບ ແລ້ວມັນບອກວ່າໃຫ້ມາທີ່ເທີມິນໍ 3 ເນາະ ເທີມິນໍ 3 ແຕ່ເຮົາຈະເດີນທາງໄປທີ່ດານັງ. ກໍສະໜາມບິນເຂົາເຈົ້າໃຫຍ່ເລີຍ ໃຫຍ່ງາມ ສະອາດສະອ້ານ. ແຕ່ວ່າຕອນນີ້ໄດ້ຍິນວ່າເຂົາເຈົ້າສ້າງສະໜາມບິນໃຫຍ່ຢູ່ໃສລະ ກຳລັງສ້າງຢູ່ຕອນນີ້ ສ້າງຢູ່ທາງໃດອະ? ດຽວເຮົາຈະເຂົ້າໄປເຊັກອິນກ່ອນເນາະ. ຍົນເຮົາອອກ 9 ໂມງເນາະ 9 ໂມງ ແລ້ວກໍໄປຮອດດານັງຫັ້ນ 10 ໂມງ 25 ນາທີ ໃຊ້ເວລາ 1 ຊົ່ວໂມງກັບ 25 ນາທີເນາະ. ເພາະວ່າຈາກນີ້ໄປດານັງກໍໄກເຕີບເລີຍ. ດານັງຫັ້ນຈະຢູ່ແຖວພາກກາງຂອງປະເທດຫວຽດນາມ. ແຕ່ວ່າໂຮຈິມິນຊິຕີຕອນນີ້ເຮົາຢູ່ທາງໃຕ້ ເກືອບໃຕ້ສຸດເລີຍແຫຼະເນາະ ຢູ່ໃກ້ໆກັບກຳປູເຈຍພຸ້ນນະ. ສ່ວນດານັງຫັ້ນມັນຈະຢູ່ກົງກັນຂ້າມ ຫຼືວ່າຢູ່ຕິດກັບດາກຈຶງໄດ໋ທຸກຄົນ. ປະດາບິນເບິ່ງໃນກູເກີນແມັບນັ້ນນະ ມັນຈະຢູ່ຕິດກັບດາກຈຶງ ແຂວງເຊກອງ ປະເທດລາວເຮົາຫັ້ນນະເນາະ. ຫຼາຍຄົນໜ້າຈະຮູ້ຈັກກັບດາກຈຶງ ເມືອງດາກຈຶງ ແຂວງເຊກອງ. ໂອເຄ ດຽວເຮົາໄປເຊັກອິນກ່ອນນະ. ໂອ້ ຈຸດເຊັກອິນເຂົາເຈົ້ານີ້ກວ້າງໃຫຍ່. ເບິ່ງພຸ້ນ ໂທ້ ປະດາບິນບໍ່ຮູ້ວ່າມັນມີເທີມິນໍ ຫຼືວ່າມີອາຄານອື່ນອີກບໍ່ທີ່ເຊັກອິນ. ອາດຈະສາຍຕ່າງປະເທດອາດຈະອີກບ່ອນໜຶ່ງ ແລ້ວກໍໃນປະເທດອາດຈະອີກບ່ອນໜຶ່ງບໍ. ອັນນີ້ເຮົາຈະບິນນີ້ມັນໃນປະເທດເດ້ ເຮົາຈະບິນນີ້ ຊື່ວ່າ Viet Travel Airlines Viet Travel Airlines. ດຽວເຮົາໄປຫາເບິ່ງກ່ອນເດີ Viet Travel Airlines ຢູ່ທາງໃດ. ສາຍການບິນຫວຽດນາມ ເຂົາເຈົ້າບິນຫຼາຍຂະໜາດເນາະ. ດຽວໄປຫາເບິ່ງທາງຫັ້ນນະ. ໃຫຍ່ໂຕມະໂຫฬານເລີຍ ແຕ່ຄິດວ່າມັນໜ້າຈະບໍ່ໄດ້ມີແຕ່ບ່ອນນີ້ ສາຍຕ່າງປະເທດໜ້າຈະອີກບ່ອນໜຶ່ງ. ໜ້າຈະຢູ່ແຖວນີ້ແຫຼະ. ຄວາມຈິງຢູ່ໃນແອັບເພິ່ນກໍບອກຢູ່ວ່າໃຫ້ມາເຊັກອິນ ເຄົາເຕີທີ 25 ຫາ 31 ເນາະ ຈະຢູ່ຈຸດນີ້. ຕອນນີ້ເຮົາກໍໄດ້ປີ້ແລ້ວເນາະ ກຳລັງຕໍ່ແຖວກັນຈະເຂົ້າໄປດ້ານໃນ. ອັນນີ້ຈະເປັນອາຄານຜູ້ໂດຍສານສຳລັບພາຍໃນປະເທດເດ້ ອາຄານຜູ້ໂດຍສານພາຍໃນປະເທດ. ສ່ວນອາຄານຜູ້ໂດຍສານສຳລັບສາຍຕ່າງປະເທດກໍຈະເປັນອີກອາຄານໜຶ່ງເນາະທຸກຄົນ. ອັນນີ້ສະເພາະພາຍໃນກໍຍັງໃຫຍ່ຂະໜາດນີ້ລະ. ທຸກຄົນ ຕອນນີ້ເຮົາກໍເຂົ້າມາຢູ່ທີ່ດ້ານໃນ ກຽມທີ່ຈະໄປຂຶ້ນຍົນແລ້ວເນາະທຸກຄົນ. ກໍເປັນອາຄານທີ່ໃຫຍ່ດັ່ງທີ່ໄດ້ເວົ້າມາເນາະ ຄົນກໍຫຼາຍພໍສົມຄວນ ໂດຍສະເພາະພາຍໃນປະເທດເນາະ. ອັນນີ້ເນາະ ເປັນສະໜາມບິນທີ່ເຂົາເຈົ້າມີຄວາມປອດໄພສູງເລີຍທີດຽວເລີຍ. ເວລາບິນໄປສະໜາມບິນອື່ນ ເຂົາເຈົ້າບໍ່ໄດ້ແບບວ່າປົດເກີບສະແກນ ແຕ່ຢູ່ນີ້ຕ້ອງປົດເກີບສະແກນນຳເລີຍເນາະ. ໃນການເຂົ້າມານີ້ຕ້ອງປົດເກີບສະແກນນຳ. ຈະເປັນດ້ານໜ້າສະໜາມບິນ ເປັນໂຕເດີ່ນສະໜາມບິນເນາະ. ອັນນີ້ຈະເປັນຕຶກອາຄານພາຍໃນດັ່ງທີ່ໄດ້ເວົ້າມາເນາະທຸກຄົນ. ອາຄານສາຍຕ່າງປະເທດກໍຈະອີກບ່ອນໜຶ່ງເນາະ ອີກບ່ອນໜຶ່ງ. ສະໜາມບິນເຂົາເຈົ້າໃຫຍ່ແລ້ວກໍຄັກແຮງເນາະ ເຫັນໄໝ ໃຫຍ່ກວ້າງ. ລົງມາແລ້ວຍັງຕ້ອງລົງໄປອີກໄດ໋ຂອງເຮົານະ ລົງມາຈາກຊັ້ນເທິງຫັ້ນ ຕ້ອງລົງໄປອີກ ຕ້ອງລົງໄປອີກ. ລົງມາລຸ່ມນີ້ກໍຍັງເປັນບ່ອນນັ່ງຖ້າອີກບ່ອນໜຶ່ງ. ເຮົາກຳລັງເຊັກອິນເນາະທຸກຄົນ ດານັງ 9 ໂມງ. ອັນນີ້ເປັນຍົນຂອງເຮົາເນາະ ທີ່ຈະໄປດານັງ Viet Travel Air. ບັນຍາກາດຢູ່ທີ່ສະໜາມບິນເນາະ ຍົນເຂົາເຈົ້າຫຼາຍແຮງ ວຸ່ນວາຍຂະໜາດໃນສະໜາມບິນຂອງເພິ່ນເນາະ ເພາະວ່າຍົນຫຼາຍ ຄົນເດີນທາງຫຼາຍນະ ເປັນຍົນເຕັມໄປໝົດເລີຍ ເອົາມາຂຶ້ນຢູ່ກາງເດີ່ນເລີຍ. ສາຍການບິນ Vietnam Airlines ແລ້ວກໍ vietjetair.com ນີ້ຫຼາຍເນາະ. ການໃນຍົນນະ ເຂົາເປັນຍົນ Airbus A320 ເນາະ. Welcome to aboard flight number VU672, departing from Ho Chi Minh City to Da Nang City. To ensure safety, please note that lithium batteries and portable power banks Siết chặt bằng cách kéo đầu dây. It is tightened by pulling the strap. Và mở bằng cách nhấc đầu. And unfastened by lifting the button flap. Nếu không cần thiết rời khỏi chỗ ngồi, quý khách lưu ý cài dây an toàn trong suốt chuyến bay hoặc khi máy bay bay qua khu vực lệnh thứ sáu. Throughout the flight. Da Nang International Airport, Da Nang City. It is now 9:59 a.m. local time. ມາຮອດແລ້ວນະທຸກຄົນ ດານັງ ຄັ້ງທຳອິດຂອງປະດາບິນທີ່ໄດ້ເດີນທາງມາທີ່ດານັງ. ດຽວເຮົາໄປເບິ່ງນຳກັນວ່າຈະເປັນຈັ່ງໃດ. ອໍ ນີ້ສະໜາມບິນ ກໍເປັນສະໜາມບິນໃຫຍ່ຄືກັນນະ. ຕອນນີ້ເຮົາລົງມາ ຮອດແລ້ວເດີ ດານັງ. ນີ້ກໍເປັນຈຸດມາຮັບເອົາກະເປົາ ແລ້ວກໍອອກໄປຢູ່ທີ່ສະໜາມບິນສາກົນດານັງ. ແຕກຕ່າງຈາກໂຮຈິມິນຊິຕີຂະໜາດເລີຍນະ. ມານີ້ກໍຮູ້ສຶກວ່າຈະງຽບໆ ບໍ່ຄືຢູ່ໂຮຈິມິນຊິຕີນະ. ໂຮຈິມິນຊິຕີຫັ້ນຈະຄຶກຄື້ນ ຄົນຫຼາຍ. ມານີ້ຮູ້ສຶກວ່າຈະງຽບໆ. ໂອເຄເນາະ ມາຮອດມາເຖິງແລ້ວ ນີ້ ສະໜາມບິນ ກໍສະໜາມບິນໃຫຍ່ພໍສົມຄວນເດ້. ດຽວເຮົາຈະເອີ້ນອັນແກັບກ່ອນນະ ຢູ່ນີ້ເພິ່ນກໍມີແກັບຄືກັນ. ເຮົາຈະບໍ່ເອົາແທັກຊີສະໜາມບິນເນາະ ເພາະວ່າລາຄາຄ່ອນຂ້າງຈະສູງ ເຮົາຈະເອີ້ນແກັບເອົາ. ແທັກຊີ ແທັກຊີ ນີ້ຄືທາງອອກມາ ປະມານນີ້. ມັນຂຶ້ນແກັບຢູ່ບ່ອນໃດວະ? ປະມານນີ້. ປະມານນີ້ເນາະທຸກຄົນ ດ້ານໜ້າສະໜາມບິນ ຈຸດທີ່ຈະມາຮັບເອົາ ໃຫຍ່ພໍສົມຄວນໃນສະໜາມບິນເໝືອນກັນ. ບໍ່ຮອດແສນ ປະມານ 7 ກິໂລແມັດເນຍ ຈາກນີ້ໄປດ້ານໜ້າສະໜາມບິນນະຄັບ ໃຫຍ່ເລີຍອັນນີ້. ຈຸດນີ້ແມ່ນຈຸດທີ່ເຂົາເຈົ້າມາຮັບ ຄົນມາຮັບນັ້ນນະ. ອໍ ແກັບຕ້ອງຢູ່ພີ້ ແກັບໄດ້ຢູ່ໄກໜ້ອຍໜຶ່ງ ໄດ້ຍ່າງມາພີ້ເນາະ. ລົດມາແລ້ວ ລົດເຮົາຄັນ. ຕອນນີ້ເຮົາກໍຢູ່ໃນແກັບແລ້ວເນາະທຸກຄົນ. ລົດໃໝ່ ລົດງາມເລີຍແມ່ ໜ້າຈະເປັນອອກລົດໃໝ່ບໍ່ ລົດຍັງໃໝ່ໆງາມໆເລີຍເດ້. ປະມານ 7 ກິໂລແມັດເນາະ ເຮົາຈອງໂຮງແຮມໄວ້ແລ້ວ ດຽວເຮົາຈະໄປໂຮງແຮມເຮົາ ຢູ່ໃກ້ໆກັບທະເລນະ ກໍ 99,000 ດອງ 99,000 ດອງ ຖືວ່າໂອເຄເດ້. ຖ້າເຮົາໄປເອົາແທັກຊີໃນສະໜາມບິນນະ ມັນຈະແພງນະ ແຕ່ເວລາເຮົາມາທ່ຽວມາຫຍັງ ເຮົາຕ້ອງໂຫຼດແອັບ ໂຫຼດແອັບແກັບໄວ້ເນາະ ແກັບຫັ້ນນະ ຈະລາຄາຖືກ ແລ້ວກໍຈະບໍ່ມີການໂກງລາຄາກັນອີ່ຫຍັງຊີ້ເນາະ ວ່າໝົດບັນຫາໃນການໂກງລາຄາ ເພາະເວລາເຮົາເອີ້ນປຶບນະ ລາຄາກໍຈະຂຶ້ນຕາມນັ້ນ ແລ້ວກໍຈ່າຍຕາມນັ້ນ ມັນບໍ່ໄດ້ຄືແທັກຊີແບບຈະຕ້ອງມາຕໍ່ລອງລາຄາກັນນະ ມັນກໍສະດວກສະບາຍນະ ກໍຖືວ່າຖືກເດ້ ລາຄານີ້ ກໍສວຍງາມເລີຍດ້ານໜ້າ ເສັ້ນທາງຕາມໃນເມືອງນະ ກໍຮູ້ສຶກວ່າງຽບກວ່າໂຮຈິມິນຊິຕີຫຼາຍພໍສົມຄວນ. ການເຂົ້າອອກສະໜາມບິນຢູ່ໂຮຈິມິນຊິຕີຄືກັນໄດ໋ ຕ້ອງໄດ້ຈ່າຍເງິນເລີຍ ໜ້າຈະ 7,000 ດອງ ຫຼືວ່າຈັ່ງໃດນີ້ແຫຼະ ຢູ່ໂຮຈິມິນຊິຕີ ແຕ່ຢູ່ນີ້ບໍ່ຮູ້ວ່າເທົ່າໃດ. ນີ້ເປັນວິວໃນເມືອງນະ. ແມ່ນຂົວນີ້ບໍ່? ຕອນກາງຄືນເນາະ ມີອັນພະຍານາກພົ່ນນ້ຳອອກມາ. ໂອ້ ເປັນເມືອງທີ່ໃຫຍ່ແທ້ໆ ທຸກຄົນ ເຫັນບໍ່? ເປັນເມືອງທີ່ໃຫຍ່ ແລ້ວກໍມີຕຶກສູງ ມີຫຍັງແບບນັ້ນເລີຍເນາະ. ຕອນນີ້ຄິດວ່າເປັນເມືອງແບບ ບໍ່ໄດ້ວ່າຈະມີຕຶກສູງຕຶກຫຍັງແບບນີ້. ແຕ່ຄືເວົ້າເນາະ ປະເທດຫວຽດນາມເຂົາເຈົ້າມີປະຊາກອນຫຼາຍ ແລ້ວແຕ່ລະເມືອງຂອງເຂົາກໍເປັນເມືອງຂ້າງຈະໃຫຍ່ຫັ້ນນະ ອັນນີ້ກໍເລີຍເປັນເມືອງທີ່ໃຫຍ່. ທຸກຄົນ ຕອນນີ້ເຮົາກໍມາແຈ້ງເຂົ້າໂຮງແຮມເປັນທີ່ຮຽບຮ້ອຍແລ້ວ ໂຮງແຮມນີ້ ແຕ່ວ່າເຮົາຍັງບໍ່ສາມາດເຂົ້າຫ້ອງພັກໄດ້ເທື່ອ ເພາະວ່າຫ້ອງພັກຈະຕ້ອງເປັນ 2 ໂມງຕອນສວຍເນາະ 2 ໂມງຕອນສວຍພຸ້ນ ເຮົາຈຶ່ງຈະສາມາດເຂົ້າຫ້ອງພັກໄດ້. ແຕ່ວ່າເຮົາກໍມາແຈ້ງປະໄວ້ ແລ້ວກໍເອົາກະເປົາມາປະໄວ້ນີ້ ເອົາກະເປົາມາປະໄວ້ໂຮງແຮມ ແລ້ວກໍດຽວໄປຫາເລາະຫາແນວກິນ ແລ້ວກໍຈະກັບມາໂຮງແຮມເນາະ ບັດຮອດເວລາມາ. ແຖວນີ້ກໍຈະໃກ້ໆກັບແຖວທະເລແຫຼະ ແຕ່ບໍ່ຮູ້ວ່າຍ່າງໄປທາງທິດໃດເທື່ອໃດຕອນນີ້ ດຽວຕ້ອງເບິ່ງ Google Map ກ່ອນ. ທຸກຄົນ ອັນນີ້ຄືຫ້ອງນອນຂອງປະດັບດິນຢູ່ທີ່ດານັງນະ. ປະດັບດິນນອນຄົນດຽວເດ້ ແຕ່ວ່າຕຽງກໍຄືສອງຕຽງໃຫຍ່ແບບນີ້ເລີຍ. ນີ້ກໍເປັນຫ້ອງນ້ຳ. ອັນນີ້ປະດັບດິນຈອງເອົາໂຕລາຄາທີ່ຕ່ຳທີ່ສຸດເລີຍ ດັ່ງທີ່ໄດ້ເວົ້າມາເມື່ອກີ້ນີ້. ແຕ່ວ່າອັນຫ້ອງທີ່ປະດັບດິນຈອງລາຄາມັນຕ່ຳຫຼາຍນະ ຈະບໍ່ມີອັນປ່ອງຢ້ຽມນະ ແລະຈະບໍ່ເຫັນວິວອີ່ຫຍັງເລີຍ. ແຕ່ວ່າເພິ່ນອັບເກຣດໃຫ້ ພະນັກງານບອກວ່າເພິ່ນອັບເກຣດໃຫ້ເຮົາປ່ຽນເປັນຫ້ອງທີ່ອັນນັ້ນກວ່າວ່າຊັ້ນ. ກໍນີ້ຫ້ອງນອນເຮົາ 3 ຄືນເລີຍ ເຮົາຈະນອນຢູ່ນີ້ນະ. ກໍໂອເຄນະ ດຽວເປັນຈັ່ງໃດຈະພາໄປເລາະ. ກໍຈະເຫັນວິວອອກມາແບບນີ້ນະ ວິວກໍຈະເປັນວິວແບບ ຄວາມຈິງໂຮງແຮມນີ້ເຂົາຈະມີສອງຕຶກນະ ຕຶກ A ກັບຕຶກ B ເຮົາແຫຼະໄດ້ມານອນຢູ່ຕຶກ B ນະ. ຕຶກນີ້ຈະບໍ່ໄດ້ສູງປານໃດ. ໂຮງແຮມນີ້ມີບ່ອນລອຍນ້ຳນຳເນາະ ມີສະລອຍນ້ຳນຳ ແຕ່ວ່າຈະຢູ່ຕຶກ A ເຮົາກໍສາມາດຍ່າງຂ້າມໄປລອຍນ້ຳໄດ້ນະ. ກໍໂອເຄ ດຽວຈົບໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ທັງໝົດນີ້ກໍຄືບັນຍາກາດໃນການເດີນທາງຈາກໂຮຈິມິນຊິຕີມາທີ່ດານັງ ປະເທດຫວຽດນາມ. ມ່ວນຫຼາຍນະ ແລ້ວກໍເມືອງນີ້ປະດັບດິນຄິດວ່າຈະເປັນອີກເມືອງໜຶ່ງທີ່ປະດັບດິນຈະຕ້ອງມັກແນ່ນອນ ເນື່ອງຈາກວ່າເບິ່ງແລ້ວມີທະເລ ມີຫຍັງທີ່ໜ້າສົນໃຈນະ ອາຫານກໍແຊບ ອາຫານຫວຽດນາມ. ໄວ້ພົບກັນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ສະບາຍດີ.